ສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ຄືມື້ນີ້ເຮົາບໍ່ໄດ້ເຂົ້າປ່າກັນເດີທຸກຄົນເດີ. ຕອນນີ້ກໍຮູ້ສຶກວ່າແດດອອກແລ້ວ ຕອນເຊົ້າໆມັນຈະໜາວເນາະ. ຄືມື້ນີ້ມັນເປັນມື້ທີ່ເຂົາຄະລຳບ້ານເນາະ ບໍ່ໄດ້ອອກໄປໃສ ຢູ່ປ່າ ບໍ່ໄດ້ໄປປ່າເນາະ. ກໍເລີຍວ່າເຮົາຊິເຂົ້າໄປຫາ ຊິເຂົ້າໄປໃນເມືອງເນາະ ໄປຫານ້ອງສາວຜູ້ໜຶ່ງ ເຮົາມີນັດໄວ້ເນາະ. ຄືຫຼາຍຄົນອາດຈະເຄີຍເຫັນແລ້ວແຫຼະ ເຮົາເຄີຍຖ່າຍຄລິບນຳກັນກ່ອນ ປະມານປີທີ່ແລ້ວນີ້ບໍ່ ປະມານເດືອນ 2 ເດືອນ 3 ນີ້ເນາະ. ຕອນນີ້ເພິ່ນກັບມາແຕ່ຕ່າງປະເທດເນາະ ເພິ່ນຊິໄປ ຕັ້ງແຕ່ເພິ່ນກັບມາກໍຍັງບໍ່ມີໂອກາດໄດ້ຖ່າຍຄລິບນຳກັນຈັກເທື່ອເນາະ. ມື້ນີ້ເຮົາຊິໄປຫາເພິ່ນເນາະ ຢູ່ໃນເມືອງເນາະ. ຄືມັນຫ່າງຈາກບ້ານຂ້ອຍໄປຫາພຸ້ນປະມານ 3-4 ກິໂລນີ້ແຫຼະທຸກຄົນ ບໍ່ໄດ້ໄກປານໃດ. ໂອເຄ ໂອເຄ ເຮົາຊິໄປກັນເນາະ. ຄືຢ່າງທີ່ບອກໄປ ຫຼາຍຄົນອາດຈະເຄີຍເຫັນແລ້ວແຫຼະກັບນ້ອງຄົນນັ້ນ ແຕ່ວ່າ FC ທີ່ເຂົ້າມາຕິດຕາມໃໝ່ໆອາດຈະບໍ່ຮູ້ເນາະ. ເຮົາຊິໄປຫາເຂົາກັນ ຊິເປັນໃຜກໍລອງຕິດຕາມຍາວໆໄປເນາະ. ຕອນນີ້ເຮົາຊິໄປກ່ອນ ແລ້ວກໍອີກຢ່າງຄືຊ່ວງນີ້ໂຄວິດກຳລັງລະບາດ ແລ້ວກໍເຂົາປິດບ້ານປິດເມືອງນະທຸກຄົນ ຄ່ອນຂ້າງຍາກຄືກັນເດີ ອອກໄປໃສບໍ່ໄດ້. ໂອເຄ ດຽວເຈີກັນ. ມາຮອດເຮືອນແລ້ວເດີ ອາລີ. ໂອ້ ຄືວ່າບໍ່ມີເກືອແປ້ງນົວໄວ້ຢູ່ນັ້ນເດ. ວ່າໄປ. ເອົາເກືອແປ້ງນົວກ່ອນ. ນີ້ເຮົາຊິປຸງແມ່ນຫຍັງ? ເຂົ້າຟືນ. ປຸງເຂົ້າຟືນກິນເດີທຸກຄົນເດີ ເຂົ້າແຫຼມຟືນ. ເຂົ້າແຫຼມຟືນພາສາໄທເຂົາເອີ້ນຈັ່ງໃດ? ເຂົ້າແຫຼມຟືນມັນຄືເປັນເຂົ້າ ແລ້ວເຂົາໄປບົດເອົາ ແລ້ວມາແປງ ເຂົາເອີ້ນວ່າເຂົ້າແຫຼມຟືນນະ. ຖ້າຈະເປັນຄົນທາງເໜືອເນາະ ຄົນຊຽງລາຍບໍ ຊຽງໃໝ່ບໍ ໜ້າຈະຮູ້ຈັກດີຕົວນີ້ເນາະ. ມັນຄືເຂົ້າແຫຼມຟືນ ນີ້ເຫັນບໍ່ ອາລີ? ນີ້ ຫຼາຍຄົນອາດຈະຈື່ໄດ້ ເພາະວ່າເຮົາເຄີຍຖ່າຍຄລິບນຳກັນປີແລ້ວນີ້ ປະມານເດືອນ 2 ເນາະ ເປັນປີໜຶ່ງແລ້ວ. ແຕ່ວ່າອາລີກັບມາບ້ານໄດ້ຈັກເດືອນລະອາລີ? 3 ເດືອນ. 3 ເດືອນ. ກັບມາແຕ່ເດືອນ 7. ກັບມາແຕ່ເດືອນ 7 ດຽວນີ້ເດືອນ 11 ລະ ຊິວ່າເດືອນ 11 ລະເນາະທຸກຄົນ. 11. ໄດ້ຫຼາຍເດືອນເຕີບເນາະ ແຕ່ວ່າບໍ່ຄ່ອຍມີໂອກາດໄດ້ຖ່າຍຄລິບສ່ວນຫຼາຍ ເພາະວ່າເປັນສາວແລ້ວຄ່ອນຂ້າງຂີ້ຄຸຍລະດຽວນີ້. ຫຼາຍເພິ່ນຫັ້ນແຫຼະ ເພິ່ນດ່າວ່າຂີ້ຄຸຍ. ໄປຢູ່ຫວຽດມາເດ້ນີ້ ເຮັດຫຍັງອາລີ? ນີ້ຄືວິທີການປຸງເຂົ້າຟືນ ເຂົ້າຟືນບໍ່ຮູ້ວ່າພາສາໄທເອີ້ນຈັ່ງໃດບໍ່ຮູ້ເດີ. ອັນນີ້ໃສ່ໝົດເລີຍ. ມັກແນວໃດກໍໃສ່ອາລີ. ເພິ່ນມັກເຜັດ ໝົດເລີຍເນາະ. ກັບມາໄດ້ 3-4 ເດືອນ ດຽວນີ້ເຮັດຫຍັງອາລີຢູ່ບ້ານນະ? ຢູ່ລ້າ. ຢູ່ລ້າ. ມີວຽກເຮັດ. ວ່າໄປ. ມີວຽກເຮັດນະ ຂີ້ຄ້ານ ບໍ່ໄປກ່ຽວເຂົ້ານຳແມ່ເຂົາຊັ້ນ ຂີ້ຄ້ານ. ແຕ່ວ່າຂາຍເຄື່ອງແມ່ນບໍ່? ຂາຍເຄື່ອງຢູ່ບ້ານ ຂາຍເຄື່ອງຍ່ອຍ. ຂາຍຂະໜົມ. ຂາຍຂະໜົມ ຂາຍເຄື່ອງສຳອາງ ຂາຍຄຣີມ ຂາຍອາໄຫຼ່ສຳໄໝ. ນີ້ ໄປຢູ່ຫວຽດຈັກປີອາລີ? 4 ປີ. ໄປຢູ່ຫວຽດນາມ 4 ປີເດີ ສາວຫວຽດນາມເດີ. Xin chào người Việt Nam ນີ້. ເວລາຜ່ານໄປໄວເນາະ ແມ່ນບໍ່? ໄວ ໄປຮຽນ 4 ປີນີ້ແປັບດຽວເລີຍ. 4 ປີກຳລັງມ່ວນເນາະ ບໍ່ຢາກຈາກຊ້ຳ ກັບມາກ່ອນ. ຮອດປີສຸດທ້າຍມັນມ່ວນເນາະ ມ່ວນຕອນປີສຸດທ້າຍຫັ້ນແຫຼະ. ຄືຕ້ອງບອກວ່າ ບ່ອນທີ່ອາລີໄປຮຽນກັບບ່ອນທີ່ອ້າຍຮຽນ ມັນຫ່າງກັນປະມານ 7 ກິໂລຊື່ໆເນາະ. ຢູ່ບ່ອນດຽວກັນ ແຕ່ວ່າຄົນລະໂຮງຮຽນ ຄົນລະມະຫາໄລກັນ. ອ້າຍຢູ່ມະຫາໄລ ນ້ອງຢູ່ວິທະຍາໄລ. ບໍ່ໄກກັນເນາະ ປະມານ 7 ກິໂລ. ແປັບດຽວກໍຮອດ. ໂອ້ ຕ້ອງເວົ້າແບບນີ້ເນາະ ເວລາອັນອາກາດຢູ່ລາວກັບຢູ່ຫວຽດມັນຕ່າງກັນສຸດເນາະ. ເວລາຢູ່ລາວນີ້ຜູ້ໃດດຳໆໜ້ອຍໜຶ່ງ ເຂົ້າໄປຢູ່ພຸ້ນນີ້ມັນຈະຂາວຂຶ້ນເດ້. ຄືອາລີຕອນຮຽນນັ້ນປີ ມ.6 ແມ່ນບໍ່? ມ.6. ປະມານຫຼາຍປີທີ່ແລ້ວ 5-6 ປີທີ່ແລ້ວ ໄດ້ເຫັນອາລີນີ້ດຳໆ ຕົວນ້ອຍໆ 10 ກໍບໍ່ຮູ້ ດຽວນີ້ເປັນສາວແລ້ວ. ໃສ່ນ້ຳຕານນະ? ບໍ່ໄດ້ໃສ່ ບໍ່ໃສ່ກະວ່າ. ຮະ? ມັນຄືຫຍັງ? Nó cứ miệng ngắt nó, nó cứ năng ngắt đồ mà. ເນາະ ຄືຫຍັງກະວ່າ? Nó mà cứ hả? ນະ ປົກກະຕິໝູ່ບໍ່ໃສ່ນ້ຳຕານ. ອັນນີ້ກໍຄືກັນ. ດີແລ້ວ. ບໍ່ມັກກິນຫວານ. ນີ້ ຫຼັງຈາກທີ່ປຸງແລ້ວ ໜ້າຕາຂອງມັນຈະເປັນແບບນີ້ນະທຸກຄົນເດີ. ນີ້ຄືເຂົ້າແຫຼມຟືນເນາະ. ເຂົ້າແຫຼມຟືນນີ້ສ່ວນຫຼາຍ ຢ່າງທີ່ເຮົາບອກໄປ ໜ້າຈະເປັນຄົນ ສ່ວນຫຼາຍຄົນລື້ເຂົາມັກກິນ. ຄົນລື້ ຄົນລາວເຂົາກໍບໍ່ຮູ້ຄືກັນ. ຄົນລາວເຂົາບໍ່ຮູ້ປານໃດ ຄົນລື້ເນາະ. ມີແຕ່ຢູ່ບໍ່ແກ້ວ ອຸດົມໄຊ ແລ້ວກໍ ບ່ອນໃດມີລື່ ທາງ ແມ່ນ ທາງນັ້ນໄປເຂົາບໍ່ຮູ້ ຫຼວງພະບາງ. ແລ້ວກໍຖ້າໄປທາງໄທນີ້ ທາງອັນຈັງຫວັດຊຽງຮາຍນີ້ເຂົາຈະຮູ້ເນາະ ກັບທາງຊຽງຕຸງເຂົາບໍ່ຮູ້ກິນເນາະ ໂຕນີ້ເດ້ ຄະລຳຟືນ. ຍົກຕົວນັ້ນໄປໃຫ້ເດ້. ໄປ ເຮົາຊິໄປກິນກັນ. ລົດຊາດເປັນຈັ່ງໃດລີ? ແຊບ ແຕ່ເຄັມອີກໜຶ່ງ. ເຄັມໜ້ອຍໜຶ່ງ ພໍດີ ພໍດີ ໜ້ອຍໜຶ່ງ. ມັນຈະອອກແບບສົ້ມໆໜ້ອຍໜຶ່ງເນາະ. ນີ້ຄືລົດຊາດຂອງຄະແລມຟືນ ຄະແລມຟືນຂອງແຕ່ລື. ມີຄະແລມຟືນແລ້ວກໍ ຮະ? ໝາກເພຍ ເຂົ້າຊອຍ. ມາລົມກັນຕໍ່ ເປັນໄງກໍເມື່ອກີ້ເຮົາຮອດໃສລະ? ລືມແລ້ວ. ໄປຢູ່ຫວຽດ 4 ປີແມ່ນບໍ່ ລີວ່າ? ໄດ້ຫຍັງກັບມາ ໄດ້ປະສົບການ? ໜຶ່ງ ຈ່າຍເງິນ ຈ່າຍເງິນ. ສອງ ຮູ້ພາສາຫວຽດໜ້ອຍໜຶ່ງ ຮູ້ພາສາຫວຽດ ໄດ້ວິທີການກິນເບຍ ກໍຮູ້ໜ້ອຍໜຶ່ງ ອັນນັ້ນກໍບໍ່ຮູ້ຫຼາຍ ກໍຮູ້ໜ້ອຍໜຶ່ງ ເນາະ. ໄດ້ເຫັນສັງຄົມເຂົາ ກໍຮູ້ຄືອ້າຍຫັ້ນແຫຼະ ສັງຄົມທີ່ເປັນອີກແບບໜຶ່ງ. ໄປຢູ່ພຸ້ນກໍຫາມ່ວນເນາະ ມ່ວນ ມ່ວນ ມ່ວນກ່ອນຢູ່ພີ້ ມ່ວນເກີນໄປຈົນບໍ່ຢາກກັບ. ຢູ່ແບບວ່າກຳລັງມ່ວນ ເອົ້າ ເວລາໝົດແລ້ວ. ອາລີໄປຮຽນສາຂາຫຍັງ? ຮຽນໄອທີ ຮຽນໄອທີເດີທຸກຄົນ ໄອທີ ໄອທີລະບົບຊັ້ນສູງເນາະ ຊັ້ນສູງ ຊັ້ນສູງຄືຮຽນ 4 ປີ ຫຼາຍຄົນຊິສົງໄສແມ່ນບໍ່? ຄືເຮົາໄປຮຽນຢູ່ຕ່າງປະເທດເດ້ ປີໜຶ່ງເຮົາຕ້ອງກຽມພາສາກ່ອນເນາະ ຕ້ອງຮຽນພາສາຂອງເຂົາກ່ອນ ແລ້ວກໍປີທີ 2 ຈຶ່ງໄດ້ເຂົ້າສາຍ 3 ປີ ເຂົ້າສາຍ ເຂົ້າສາຍ 3 ປີເນາະ ຊັ້ນສູງ. ຖ້າໄປຮຽນປະລິນຍາຕີອັນນີ້ ເຂົ້າສາຍ ຮຽນພາສາປີໜຶ່ງ ແລ້ວກະເຂົ້າສາຍ 4 ປີເນາະ. ຕ່າງກັນໜ້ອຍໜຶ່ງ ໜ້າບຸດໆ. ເພິ່ນຂາຍເຄື່ອງຢູ່ນີ້ເດີ ສາວເມືອງໆ ມາແວ່ມາອຸດໜູນໄດ້ເນາະ. ບອກບ່າວເດ້ ບໍ່ແມ່ນແຕ່ສາວ ຜູ້ບ່າວເດ້ ຜູ້ບ່າວຫຼໍ່ໆ ບໍ່ເອົາເງິນ ຫຼຸດໃຫ້ ຫຼຸດ 50 ເປີເຊັນ 50 ເປີເຊັນເລີຍ ຄັນຜູ້ບ່າວມາຊື້. ນີ້ເຄື່ອງ ຢູ່ໃກ້ໆ ຕໍ່ໜ້າໂຮງຮຽນ ມສ ເມືອງ ໜ້າໂຮງຮຽນ ມສ ນ້ຳເມິງ ໜ້າໂຮງຮຽນ ມສ ນ້ຳເມິງ ເມືອງເດີທຸກຄົນເດີ. ຜູ້ໃດໄດ້ໄກໄດ້ໄປ ໄດ້ໄກໄປໄກມາກໍຢ່າລືມມາແວ່ໄດ້ ມີເບຍພ້ອມນະລີເນາະ ໃຫ້ກິນຟຣີຜູ້ບ່າວນະ. ຜູ້ໃດຫຼໍ່ກິນຟຣີ ບໍ່ຫຼໍ່ຄູນສອງ ຫຍອກຊື່ໆ ບໍ່ຫຼໍ່ກໍຕ້ອນຮັບໝົດແຫຼະ. ຄິດວ່າອະນາຄົດນີ້ຊິໄປເຮັດວຽກນຳລັດບໍ່ ຫຼືແນວໃດ? ບໍ່ໄປ ຢູ່ແນວນີ້ ໄປອະ ເພາະວ່າຄອບຄົວກໍ ພໍ່ກໍເຮັດວຽກນຳລັດເນາະ ອາຢືໄດ້ແມ່ນບໍ່? ໂດຍ ເອັກກົກແດ່ ພໍ່ໄດ້ເຮັດວຽກນຳລັດ ອາລີບໍ່ໄປຫວາ? ເຮົາເປັນປະຊາຊົນ ໄປກໍໄດ້ນີ້ ບໍ່ມັກ ເຮົາບໍ່ມັກ ແຕ່ວ່າ ຄືເຮົາຢູ່ເຮືອນແບບນີ້ກໍໄດ້ເງິນຫຼາຍກວ່າ ຖ້າທຽບກັບເງິນເດືອນຢູ່ບ້ານເຮົາເນາະ ຄ່ອນຂ້າງຕ່ຳ. ບໍ່ແມ່ນວ່າແບບເຮົາຊິດູຖູກແມ່ນຫຍັງນະ ແບບຕາມຄວາມເປັນຈິງ ສ່ວນຫຼາຍເງິນເດືອນ ຈົບປະລິນຍາຕີມາໄດ້ລັດຖະກອນມາປະມານລ້ານປາຍ ສູງສຸດກໍປະມານ 2 ລ້ານປາຍໜ້ອຍໜຶ່ງເນາະ 2 ລ້ານ 2 ລ້ານປາຍ ລ້ານປາຍເນາະ ບໍ່ຮູ້ຄືກັນ ໜ້າຈະລ້ານປາຍ ປະມານລ້ານປາຍ ລ້ານ 5 ລ້ານ 6 ນີ້ແຫຼະທຸກຄົນ ໜ້າຈະປະມານນັ້ນ. ຈົບປະລິນຍາຕີມາເດ້ ຄ່ອນຂ້າງຕ່ຳ ແຕ່ກະມັນກໍ ມັນທຽບກັບປະເທດອື່ນບໍ່ໄດ້ ເພາະວ່າບ້ານເຮົາຍັງບໍ່ຄ່ອຍພັດທະນາປານໃດ. ຖ້າເຮັດວຽກນຳພວກທະນາຄານແມ່ນຫຍັງບໍ່ນີ້ ໜ້າຈະສູງກວ່າເນາະ ທະນາຄານບໍ່ ເປັນແພດເປັນພະຍາບານບໍ່ ໜ້າຈະສູງກວ່າໜ້ອຍໜຶ່ງ. ທະນາຄານກໍ 4-5 ລ້ານຕິ. ປະມານ 4-5 ລ້ານ ແລ້ວປະມານໝື່ນປາຍບາດນີ້ແຫຼະທຸກຄົນ. ເງິນເດືອນ 20,000 ນີ້ບໍ່ມີເດ້ຢູ່ລາວນະ ຖ້າບໍ່ນອກຈາກວ່າເປັນວຽກຂອງເອກະຊົນເນາະ. ໂອ້ ລົດແລ່ນຫຼາຍໂພດ. ນອກຈາກວ່າຖ້າເປັນວຽກຂອງເອກະຊົນນີ້ໜ້າຈະຮອດຢູ່ 20,000 ບໍ່ແມ່ນນີ້ ຢູ່ເປັນວຽກຂອງລັດນີ້ບໍ່ຮອດ ນາຍພົນເປັນຫຍັງນີ້ບໍ່ຮອດ. ຢູ່ພີ້ບໍ່ມີບ່ອນອັນເຮັດວຽກນຳເອກະຊົນເດີເມືອງ. ແມ່ນໆ ຕ້ອງເຂົ້າໄປໃນເມືອງ ຫຼືວ່າສາມຫຼ່ຽມທອງຄຳເນາະ. ຢູ່ຫັ້ນເງິນເດືອນໄດ້ 7-8 ລ້ານເດືອນໜຶ່ງນະ. ສູງ. ກິນເຂົ້າຟືນຍັງບໍ່ແລ້ວອ້າຍ. ເອົາ ກິນເຂົ້າຟືນນະ. ກິນບໍ່ກິນ? ກິນ ກິນ ກິນ. ໄວລຸ້ນຫວຽດນາມ ແມ່ຢູ່ເຮືອນ ແມ່ໄປກ່ຽວເຂົ້າຫາມາ. ໄປກອງເຂົ້າອ້າຍ. ກອງເຂົ້າ. ລູກເທວະດາ. ນີ້ຄືວັນວ່າງໆຂອງເຮົາ ຄືອາລີ ລືມເດີ ອາລີເປັນແບບຂາຍເຄື່ອງຍ່ອຍຢູ່ເຮືອນຢູ່ແລ້ວນະ ບໍ່ໄດ້ໄປໃສ ເຝົ້າເຮືອນ. ທີ່ຈິງກໍຢາກໄປເນາະ ຢາກໄປກອງເຂົ້າຊ່ວຍແມ່ນະ. ຢາກໄປກອງເຂົ້າ ແຕ່ວ່າບໍ່ທັນ ຂາຍເຄື່ອງ ຂາຍເຄື່ອງ. ແມ່ນ ບໍ່ທັນ. ນີ້ ເຮົາໃຊ້ເວລາແຕ່ 3 ໂມງ 4 ໂມງ 5 ໂມງ. ນີ້ຈັກໂມງ? 3 ຊົ່ວໂມງ. ດຽວນີ້ 6 ໂມງຍັງອ້າຍ? 6 ໂມງຍັງ 3 ຊົ່ວໂມງປາຍໜ້ອຍໜຶ່ງ. ນີ້ ຫຼາຍຄົນເຄີຍເຫັນຜ່ານໆ ຕອນນັ້ນ ປີກາຍປະມານເດືອນ 2 ແລ້ວ ເຮົາເຄີຍຖ່າຍຄລິບນຳກັນກິນ ກໍບໍ່ຜ່ານໄດ໋ ເຮົາກໍແນະນຳຕົວຢ່າງແບບ ຢ່າງດີຢ່າງງາມແບບຫຼາຍສົມຄວນ. ແຕ່ວ່າອັນຜູ້ FC ທີ່ເຂົ້າມາໃໝ່ບໍ່ຮູ້ເນາະ ອາລີເດີ ອາລີເດີ ອາຄາມາເດ ອາຄາ ອາຄາມາເດ ອາຄາຍາມາ ອາຄາຍາມາເດ ຄົນອາຄາເດີ ແຕ່ວ່າຢູ່ໃນເມືອງພີ້. ໃນເມືອງມັນກໍລະໂຕຕາໂຕມາເນາະ. ໃນເມືອງ ໃນເມືອງ ໃນເມືອງເນາະ. ຄືປີກາຍເຮົາເຄີຍຖ່າຍຕອນມາກິນປີ້ງເອັນ ແລ້ວກໍຫຼັງຈາກທີ່ກິນແລ້ວ ແລ້ວກໍເພິ່ນກໍກັບໄປຢູ່ຫວຽດນາມເນາະ ກັບໄປຢູ່ຫວຽດນາມ ຫາກັບມາຊ່ວງທ້າຍເດືອນ 7 ແມ່ນບໍ່ອາລີ? ທ້າຍເດືອນ 7 ກໍກັບມາ. ບໍ່ຖ່າຍ ບໍ່ຖ່າຍອ້າຍ ວັນທີ 10 ເຮົາກັບມາ. ກັກຕົວ ກັກຕົວ ເອີ ແມ່ນ ທ້າຍເດືອນເຮົາກັບມາບ້ານ. ກັກຕົວແລ້ວກໍກັບມາຮອດທ້າຍເດືອນ 7 ແລ້ວກໍບໍ່ຄ່ອຍມີໂອກາດມາຖ່າຍເນາະ. ແມ່ນ ດຽວແລ້ວ ຫຼັງຈາກທີ່ຕີເຂົ້າຕີນ້ຳແລ້ວ ແລ້ວວຽກແລ້ວການແລ້ວ ກໍເຮົາຊິມີຄລິບແມ່ນຫຍັງ ຄອນເທັນໄປກາງເຕັນນອນປ່າບໍ ໄປແຄມປິງຢູ່ປ່າ ຊົມທະເລໝອກຫຍັງເນາະ ວ່າງໆເນາະ. ເຮົາຊິໄປແທ້ອັນນັ້ນນະ. ຢ່າລືມຕິດຕາມໄວ້ເນາະ ເພື່ອວ່າເວລາພວກເຮົາລົງຄລິບຈະໄດ້ເຫັນເນາະ. ໂອເຄ ໂອເຄ ຖ້າໃຜມັກຄລິບແບບບ້ານໆ ກໍຢ່າລືມເນາະ ກົດໄລກົດຕິດຕາມຊ່ອງອາຄານ້ອຍ ແລ້ວກໍຄືຜູ້ໃດຢາກໄປຕິດຕາມທາງນ້ອງເພິ່ນກໍໄດ້ເດີ ເຟສບຸກ. ບໍ່ ໂດຍສະເພາະຕິກຕັອກ. ຕິກຕັອກ ບໍ່ເນັ້ນເຟສບຸກ ຕິກຕັອກ. ຕິກຕັອກ ຕິກຕັອກເທົ່າໃດ ແມ່ນຫຍັງ? ອາລີ ແລ້ວກໍອັນ ຈຳເມັດ ແລ້ວກໍພີພີວາໄຮ. ອາລີ ແລ້ວດຽວຊິຂຶ້ນໜ້າຈໍໃຫ້ເນາະ ໂອເຄເນາະ ໄປຕິດຕາມຕິກຕັອກເພິ່ນກໍໄດ້ ຫຼືວ່າເຟສບຸກກໍໄດ້ເນາະ. ໂອເຄ ສະບາຍດີທຸກຄົນ. ໂນບິດັກເລີຍ.